ຕອນຍັງນ້ອຍ, ຂ້ອຍເຄີຍໄດ້ຍິນແຕ່ເລື່ອງເລົ່າຂອງຫຼວງພະບາງ, ເມືອງທີ່ເຕັມໄປດ້ວຍຮອຍຍິ້ມ, ວັດວາອາຮາມທີ່ສວຍງາມ ແລະ ມໍລະດົກທີ່ໂລກຍອມຮັບ. ໃນຕອນນັ້ນ, ມັນເບິ່ງຄືເປັນຈຸດໝາຍທີ່ໄກແສນໄກສຳລັບຂ້ອຍ. ຈົນມາຮອດມື້ນີ້, ທຸກຢ່າງກໍປ່ຽນໄປ. ການມາຂອງລົດໄຟລາວ-ຈີນ ບໍ່ແມ່ນພຽງແຕ່ການເຊື່ອມຕໍ່ເສັ້ນທາງ, ແຕ່ມັນແມ່ນການເຊື່ອມຕໍ່ຄວາມຝັນຂອງຂ້ອຍ. ຂ້ອຍຈິນຕະນາການເຖິງຄວາມສະດວກສະບາຍ, ການເດີນທາງທີ່ວ່ອງໄວ, ບ່ອນນັ່ງທີ່ສະອາດ ແລະ ແອເຢັນໆ. ລົດໄຟສາຍນີ້ບໍ່ໄດ້ພາເຮົາໄປຫາພຽງແຕ່ຈຸດໝາຍ, ແຕ່ມັນຄືການຍົກລະດັບຊີວິດການເດີນທາງຂອງພວກເຮົາໃຫ້ດີຂຶ້ນ. ຂ້ອຍເຫັນພາບຕົນເອງທີ່ໄດ້ໄປຢືນຢູ່ຕໍ່ໜ້າວັດຊຽງທອງ, ໄດ້ສຳຜັດກັບລົມຫາຍໃຈຂອງປະຫວັດສາດ ແລະ ກິ່ນອາຍຂອງວັດທະນະທຳອັນງົດງາມ. ການໄດ້ໄປພົບກັບມໍລະດົກໂລກດ້ວຍຕາເຮົາເອງ, ມັນຄືຄວາມພາກພູມໃຈທີ່ສຸດໃນຖານະຄົນລາວຄົນໜຶ່ງ. ເຖິງວ່າຕອນນີ້ຂ້ອຍຈະຍັງບໍ່ໄດ້ໄປ, ແຕ່ຫົວໃຈຂອງຂ້ອຍມັນໄປຮອດບ່ອນນັ້ນແລ້ວ. ຂອບໃຈລົດໄຟລາວ-ຈີນ ທີ່ເຮັດໃຫ້ມໍລະດົກໂລກບໍ່ແມ່ນພຽງແຕ່ເລື່ອງເລົ່າໃນຄວາມຝັນອີກຕໍ່ໄປ.